ສະບາຍດີໝູ່ຄູ່ທຸກໆຄົນເນາະ ມື້ນີ້ອາຊິດກະໄດ້ໄປຖອຍໄອໂຟນ 6 ອອກມາໝາດໆເນາະ. ນີ້ກໍຄືກ່ອງຂອງໄອໂຟນ 6 ເຮົາມາໄຂເບິ່ງກັນເລີຍວ່າທາງໃນມີຫຍັງມາ. ກ່ອງໄອໂຟນ 6 ນີ້ເນາະ ຈະຖືວ່າໃຫຍ່ກວ່າກ່ອງໄອໂຟນທຸກລຸ້ນທີ່ເຄີຍເຮັດອອກມາ ກໍແມ່ນແລ້ວເນາະ ເພາະວ່າໄອໂຟນ 6 ເປັນໄອໂຟນລຸ້ນທີ່ໃຫຍ່ກວ່າທຸກລຸ້ນທີ່ເຄີຍເຮັດອອກມານີ້ແຫຼະ. ແລ້ວກໍຈະສັງເກດໄດ້ວ່າກ່ອງໄອໂຟນ 6 ຈະບໍ່ມີຮູບໄອໂຟນ 6 ເປັນສີເນາະ ພິມໃສ່ທາງໜ້າຈະເປັນແຕ່ໂນນໆຂຶ້ນມາຄືໄອໂຟນ. ແລະນີ້ກໍຄືຕົວໄອໂຟນ 6 16 ກິກ ສີທອງ. ນີ້ ທາງລຸ່ມກໍຈະມີສາຍສຽບຟັງຫູ, ໄມ, ສາຍສາກ, ລຳໂພງ ແລ້ວກະທາງຂ້າງກໍຈະມີປຸ່ມປິດເປີດສຽງ, ສະວິດເຮັດສັ່ນ. ທາງຫຼັງເຮົາກໍຈະເຫັນກ້ອງທີ່ມັນສວດອອກມາເນາະ ເພາະວ່າຕົວເຄື່ອງບາງ, ໄມ ແລ້ວກະແຟລດສອງສີ ຄື R5S ແຕ່ເປັນວົງມົນ ແລ້ວກະແອັບເປິ້ນເປັນອາລູມີນຽມສະແຕນເລດ ບໍ່ຄືແຕ່ກີ້ເນາະ ຈະເປັນຢາງ ແລ້ວກະປຸ່ມປິດເປີດອັນລັອກ. ທາງໜ້າກໍຈະເປັນຄືໄອໂຟນ 4 ເນາະ ເຊັນເຊີຢູ່ທາງເທິງ ກ້ອງຢູ່ທາງຂ້າງ ແລ້ວກະລຳໂພງໜ້າ ແລ້ວກະເຊັນເຊີສະແກນລາຍນິ້ວມື. ນີ້ ເຮົາມາເປີດກັນເລີຍ ແລະໃນຂະນະທີ່ມັນກຳລັງເປີດຢູ່ນັ້ນ ເຮົາກໍມາເຊັກໃນກ່ອງເລີຍວ່າມີຫຍັງແຖມມາໃຫ້ຄັກໆບໍ່ເນາະ. ມາເບິ່ງກັນເລີຍ. ນີ້ ທຳອິດເປີດມາກໍຈະເຫັນປັກສຽບ ສາຍຟັງຫູເນາະ ແລ້ວກະສາຍສາກ USB. ຜິດຫວັງເນາະ ເພາະວ່ານຶກໃນໃຈວ່າແອັບເປິ້ນຈະແຖມເປັນສາຍຟັງຫູບີດເນາະ ມາໃຫ້ກັບລຸ້ນນີ້ ແຕ່ກະຜິດຫວັງຫຼາຍໆ. ແລະໃນຊອງນີ້ ກະໜ້າຈະເປັນຄືລຸ້ນກ່ອນໆເນາະ ກໍຈະມີປະມານສະຕິກເກີແອັບເປິ້ນ ຄູ່ມືການໃຊ້ງານ ແລ້ວກະວາຣັນຕີ ຕາມທີ່ເຄີຍໃຫ້ມາຕາມລຸ້ນກ່ອນໆ ກະບໍ່ມີຫຍັງຫຼາຍ ເອົາໄວ້ກ່ອນເນາະ. ນີ້ ເຮົາມາເບິ່ງດີໄຊລວມໆຂອງໄອໂຟນ 6 ເນາະ. ຫຼັງຈາກທີ່ໄດ້ສຳຜັດຄາວໜຶ່ງກໍຮູ້ສຶກວ່າບາງຫຼາຍເນາະ ບາງແລ້ວກໍເບົາ. ແລະໃນນີ້ກໍບໍ່ມີຫຍັງແຕກຕ່າງເນາະ ກໍມີແຕ່ໜ້າຈໍທີ່ໃຫຍ່ຂຶ້ນ ແລ້ວກະ ໂອ້ ນີ້ກໍຄືສິ່ງທີ່ເພີ່ມເຂົ້າມາໃໝ່ເນາະ ໃນ iOS 8 ກໍຄືການທີ່ເຮົາສາມາດເບິ່ງວິດີໂອແອັບກ່ອນທີ່ເຮົາຈະເລືອກຕິດຕັ້ງໄດ້ ເປັນຟັງຊັນຄ້າຍໆກັບແອນດຣອຍເນາະ ທີ່ແບບເຮົາສາມາດ ແຕ່ກີ້ມັນຈະເບິ່ງໄດ້ແຕ່ຮູບ ດຽວນີ້ມັນເບິ່ງວິດີໂອແອັບໄດ້ເລີຍ ກ່ອນທີ່ເຮົາຈະຕັດສິນໃຈວ່າເຮົາຈະດາວໂຫຼດແອັບຕົວນີ້ມາໃຊ້ບໍ່ເນາະ ກໍຖືວ່າຄັກເນາະ ຖືວ່າດີ. ແລະອີກຟີເຈີໜຶ່ງໃນ iOS 8 ກໍຄື ນີ້ ເຮົາສາມາດຕິດຕັ້ງຄີບອດໄດ້ແລ້ວ. ນັ້ນກໍໝາຍຄວາມວ່າເຮົາສາມາດທີ່ຈະຕິດຕັ້ງຄີບອດອີ່ຫຍັງກໍໄດ້ ເຊັ່ນວ່າສົມມຸດເຮົາຢາກຕິດຕັ້ງຄີບອດພາສາລາວເນາະ ເຮົາກໍດາວໂຫຼດຈາກແອັບສະຕໍມາຕິດຕັ້ງໄດ້ເລີຍ ບໍ່ຕ້ອງເຈວເບຣກ ບໍ່ຕ້ອງເຮັດຫຍັງຕໍ່ຫຍັງຄືແຕ່ກ່ອນແລ້ວ ກໍຖືວ່າຄັກເນາະ. ມີແຕ່ວ່າຖ້າ ຂໍໃຫ້ມີແຕ່ຄົນເຮັດຄີບອດຕົວນັ້ນອອກມາເນາະ ຄົນລາວເນາະ ກໍຖ້າຕໍ່ໄປວ່າໃຜຊິເຮັດອອກມາກ່ອນໃດ. ນີ້ ອັນນີ້ກໍຄືຄີບອດຂອງຄ້າຍ SwiftKey ເນາະ ເຊິ່ງມັນຈະຄັກບ່ອນວ່ານັ້ນ ເຮົາສາມາດຕູດນິ້ວໄປເລີຍ ເຮັດໃຫ້ເປັນຄຳໄດ້ ຄືໃນວິດີໂອທີ່ມັນໂຊເມື່ອກີ້. ອັນນີ້ກໍຄືເຊັດຕິງເນາະ ກໍຄືທີ່ຜ່ານໆມາ. ຕອນນີ້ອາຊິດກຳລັງຈະຕິດຕັ້ງ SwiftKey ເນາະ ດາວໂຫຼດແອັບມາແລ້ວ ເຮົາກໍຕ້ອງມາແອັດຄີບອດ ແລະ SwiftKey ກໍຢູ່ນີ້ ນີ້ ແລ້ວປຶບ ເຮົາກໍລອງມາພິມ ໂອ້ ບໍ່ແມ່ນເນາະ ຕ້ອງໄດ້ບີບປຸ່ມໄດໂລກກ່ອນ ນີ້ ເພື່ອຈະປ່ຽນຄີບອດ ແລ້ວກະຕ້ອງພິມ Hi iPhone ມັນໃສ່ຈັ່ງໃດນີ້ ບໍ່ຮູ້ເລີຍເນາະ. ດຽວລອງຮຽນກັນ. ໂອ້ ເຂົ້າໃຈແລ້ວເນາະ ເຮັດຈັ່ງຊີ້ມັນຍັງບໍ່ທັນໄດ້ເນາະ ເຮົາຕ້ອງມານີ້ກ່ອນ ມາເຊັດຕິງ ແລ້ວກໍ Allow Full Access. ຫຼັງຈາກເຮັດອັນນີ້ແລ້ວປຶບ ເຮົາກໍກັບໄປພິມ ນີ້ ຈະໄດ້ລະ ນີ້ ເຮົາຈະຕູດຄຳ ເຊັ່ນວ່າເຮົາຈະຂຽນຄຳວ່າ the ເນາະ ເຮົາກໍຕູດຈາກ T ແລ້ວກໍໄປ H ແລ້ວກໍໄປ E ມັນກໍຈະເປັນຄຳວ່າ the. ຈະບໍ່ຕ້ອງໄດ້ແບບຈ້ຳແລ້ວກໍເອົານິ້ວຂຶ້ນ ຈ້ຳແລ້ວກໍເອົານິ້ວຂຶ້ນກໍໄດ້. ປະມານນີ້ເນາະ. ແລ້ວໃນ setting ກໍຈະມີຟັງຊັນຍ່ອຍໆເພີ່ມເຂົ້າມາໃນ iOS 8 ເນາະ. ອັນນີ້ກໍຄືໜຶ່ງໃນຟັງຊັນນັ້ນ ກໍຄືການເບິ່ງວ່າເຮົາໃຊ້ແບັດ ເອີຍ ແອັບຫຍັງທີ່ໃຊ້ແບັດຫຼາຍກວ່າແອັບຫຍັງ. ເບິ່ງເປີເຊັນວ່າແອັບຫຍັງມັນເຮັດໃຫ້ແບັດເຮົາໝົດໄວໄດ້ເນາະ. ແລ້ວກະລວມໆແລ້ວກະ iPhone 6 ກະຄືກັນກັບ iPhone ທຸກລຸ້ນທີ່ໃຫ້ມາ, ຕ່າງແຕ່ວ່າຈໍໃຫຍ່ຂຶ້ນ, ຈໍອາດຈະແຈ້ງຂຶ້ນກວ່າເກົ່າເນາະ. ກ້ອງນີ້ກະພັດທະນາຂຶ້ນ. ອັນນີ້ແມ່ນ iPhone 6 ລ້າໆເນາະ, ຄັນ iPhone 6 ບວກ ຈະໄດ້ກ້ອງທີ່ແບບໂຟກັສໄວຂຶ້ນ ແລ້ວກະກັນສັ່ນສະເທືອນໄດ້. ແຕ່ iPhone 6 ກະເຮັດເຊັນເຊີຂຶ້ນມາໃໝ່ຄືກັນເນາະ, ກະຖືວ່າໜ້າຈະແຈ້ງກວ່າ iPhone ລຸ້ນກ່ອນໆ. ແຕ່ວ່າຄັນໃຜອັບເດດເປັນ iOS 8 ທຸກລຸ້ນກໍຈະໄດ້ຟີເຈີໃໝ່ໃນກ້ອງຂຶ້ນມາເນາະ, ກໍຄື ໜຶ່ງ ຕັ້ງເວລາ, ແລ້ວກໍສອງມາກໍຄືໂຕເຮັດ time lapse. Time lapse ກໍຄືການທີ່ເຮົາຖ່າຍວິດີໂອໄວ້ ຢຸດໄວ້ຈຸດໜຶ່ງ ໄວ້ເປັນເວລາດົນໆ ແລ້ວເວລາເຮົາມາຫຼິ້ນຄືນ ວິດີໂອນັ້ນຈະສະແດງຜົນແບບໄວໆເນາະ, ຈະເຮັດໃຫ້ເຮົາເຫັນຄົນທີ່ແບບແລ່ນປຸບປັບປຸບປັບປຸບປັບ ເຫັນການປ່ຽນແປງຂອງສະພາວະທາງນອກເນາະ. ກໍລອງຫຼິ້ນເບິ່ງເນາະ, ບໍ່ຊ່າງຊິອະທິບາຍໃຫ້ກັນ. ນອກຈາກນັ້ນແລ້ວເນາະ, ກ້ອງກໍສາມາດຖ່າຍ slow mo ໄດ້ຊ້າກວ່າເກົ່າເນາະ. ຄວາມໝາຍກໍຄືແຕ່ກີ້ມັນເຮັດໄດ້ແຕ່ 120 fps ແຕ່ຕອນນີ້ມັນເຮັດໄດ້ 240 fps ແປວ່າສາມາດຖ່າຍໄດ້ແບບຊ້າສຸດໆ ແບບລາຍລະອຽດຄວາມ slow ໄດ້ຫຼາຍທີ່ສຸດ ປະມານນີ້. ແລ້ວກະນອກຈາກນັ້ນກໍຄືແບັດໃຫຍ່ຂຶ້ນ, ມີເຊັນເຊີຊ່ອຍຈັບວ່າເຮົາໄຕ່ຂັ້ນໄດຂຶ້ນສູງສ່ຳໃດເນາະ, ເຮົາຍ້າຍຈາກຈຸດໃດຫາຈຸດໃດ ໃນໄລຍະຫ່າງສ່ຳໃດເນາະ. ອັນນີ້ແມ່ນເຊັນເຊີຊ່ວຍໃນການວັດແທກແຄລໍຣີເຮົາເນາະ, ການອອກກຳລັງກາຍຂອງເຮົາ. ກະຮັບຮອງ LTE 4G ເນາະ, 4G ໄດ້ຫຼາຍແບນ. ຫວັງວ່າຈະມີແບນທີ່ປະເທດລາວເຮົາຈະໃຊ້ນຳເນາະ 4G. ແລ້ວກະມີຫຍັງອີກ? ໂອ້ ມີຈໍທີ່ແບບກັນເງົາແດດໄດ້ເນາະ, ເຊັ່ນວ່າເວລາເຮົາໃສ່ແວ່ນຕາແລ້ວເຮົາເບິ່ງ iPhone ເຮົາ, ເວລາແດດສະທ້ອນຈາກ iPhone ເຮົາມາໃສ່ຕາເຮົາ, ເຮົາຈະເຫັນບໍ່ຄັກ, ແຕ່ວ່າ iPhone 6 ມັນມີເລນ ເຂົາຈະເອີ້ນເລນອັນນັ້ນ polarize ເນາະ, ເປັນເລນສະກັດແສງ. ແລ້ວກະມີ A8 ຊິບ, ມີກຣາຟິກແຮງຂຶ້ນ, ຫຼິ້ນເກມໄດ້ມ່ວນຂຶ້ນ. ແລ້ວກະລະບົບມໍເຕີຕົວສັ່ນອອກໃໝ່ເນາະ, ແລ້ວກະມີ NFC ເປັນໂຕເຮັດໃຫ້ເຮົາສາມາດຈ່າຍເງິນຜ່ານໂທລະສັບໄດ້. ເຊິ່ງກໍມີມາໃນ Android ຕັ້ງແຕ່ກ່ອນແລ້ວເນາະ, ແຕ່ iPhone ກໍຫາກໍເລີ່ມມາເຮັດ, ແຕ່ຈະເລີ່ມໃຊ້ໄດ້ຢູ່ໃນອາເມລິກາກ່ອນເນາະ, ຍັງບໍ່ທັນໄດ້ແຜ່ກະຈາຍໄປທົ່ວໂລກເທື່ອ. ກໍປະມານນີ້ເນາະ ສຳລັບການຣີວິວຂອງພວກເຮົາ. ຂອບໃຈທຸກທ່ານທີ່ຕິດຕາມຮັບຊົມ ແລະ ຮັບຟັງເນາະ. ຫວັງວ່າຖ້າອາຊິດຖອຍຫຍັງອອກມາໃໝ່ອີກເນາະ ກໍຈະມາເຮັດຣີວິວໃຫ້ເບິ່ງອີກ. ແຕ່ຕອນນີ້ກໍຖືວ່າພໍສົມຄວນແລ້ວເນາະ. ກໍຂອບໃຈທຸກທ່ານທີ່ຕິດຕາມມາຮອດສຸດທ້າຍຂອງວິດີໂອ. ຕິດຕາມກັນໃໝ່ເດີໃນໂອກາດໜ້າ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.